ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳພະຍາດອັກເສບທາງໃນເນາະ, ເຊັ່ນວ່າທ່ານໃດທີ່ເປັນໂລກໜອງໃນ. ໂລກໜອງໃນກໍຄືມັນຈະອັກເສບຕາມທໍ່ສົ່ງ, ອັກເສບຕາມແກ່ນອັດຖະ ແລະ ເຮັດໃຫ້ປວດແອວໄດ້ງ່າຍ, ແລ້ວກໍປວດຍ່ຽວດຸ, ແລ້ວກໍປວດຂຶ້ນນຳແອວ, ນຳສັນຫຼັງນີ້ເນາະ, ເຮັດໃຫ້ຮ້ອນເນາະ. ຫຼືວ່າທ່ານໃດທີ່ເປັນລົງຂາວ, ບໍ່ວ່າຈະເປັນພວກຂາວຂຽວບໍ ຕົກຂາວຂຸ້ນ, ບາງທ່ານຈະເປັນຕຸ່ມຕາມຊ່ອງຄອດ ແລະ ໃຫ້ມີກິ່ນຄັນເນາະ, ກິ່ນຄັນ ແລະ ແບບບາງທ່ານອາດຈະມີເລືອດປົນອອກມານຳ, ໂຕນີ້ອັນຕະລາຍເດີ, ມັນຈະກໍ່ໂຕເປັນມະເຮັງໄດ້ງ່າຍເນາະ. ຫຼືວ່າທ່ານໃດທີ່ເປັນຫູດຫອນໄກ່, ພະຍາດຫູດຫອນໄກ່ກໍມັນຈະເປັນຕາມປາຍ ຫຼືວ່າຕາມລຳຂອງອະໄວຍະເພດ ຫຼືວ່າເປັນຕາມຂອບແຂງ, ເປັນຕິ່ງນ້ອຍໆ ເປັນຄືຫູດຫອນໄກ່ ແລະ ເປັນອ້ອມຕາມຂອບແຂງເນາະ. ຫຼືວ່າທ່ານໃດທີ່ເປັນເຊື້ອລາ ກໍຄືມັນຈະເປັນຕຸ່ມຕາມອະໄວຍະເພດ. ໂຕເຊື້ອລານີ້ມັນເປັນຕຸ່ມແລ້ວມັນບໍ່ເຈັບບໍ່ແສບ, ແຕ່ເຮັດໃຫ້ເຮົາຫັ້ນລຳຄານ ແບບເປັນຕຸ່ມຕະຫຼອດ ມັນບໍ່ເຊົາຊີ້ນະເນາະ. ກໍຂໍແນະນຳຜະລິດຕະພັນໂຕນີ້ເນາະ. ໂຕນີ້ກໍຄືເປັນ PP Happy One ເນາະ. ໂຕນີ້ແມ່ນເຮົານຳເຂົ້າຈາກປະເທດໄທເດີ, ນຳເຂົ້າຈາກອຸດອນເນາະ. ມີ ອຢ ຜ່ານ ອຢ ລາວລຽບຮ້ອຍເນາະ, ຜ່ານ ອຢ ລຽບຮ້ອຍ. ກິນລົງໄປມັນຈະບໍ່ມີສານຕົກຄ້າງຂ້າງໃນ ເພາະວ່າເຮົາຜະລິດຈາກທຳມະຊາດແທ້, ຢາໂຕນີ້ເນາະ. ຢາໂຕນີ້ແມ່ນເຮົານຳເຂົ້າຢູ່ຮ້ານຂາຍຢາມະນີວັນ ຢູ່ບ້ານໜອງພະຍາ ນະຄອນຫຼວງວຽງຈັນເດີ. ຖ້າທ່ານໃດສົນໃຈກໍສາມາດໂທ ຫຼືວ່າອິນບັອກມາຫາແມ່ຄ້າໄດ້ເນາະ ທີ່ເບີ 29802349. ເຮົາຈັດສົ່ງທົ່ວປະເທດລາວ ຢາໂຕນີ້ເນາະ. ຖ້າທ່ານໃດສົນໃຈກໍສາມາດອິນບັອກມາຫາແມ່ຄ້າໄດ້ເນາະ ທີ່ເບີ 29802349. ພົບກັນໃໝ່ໃນຄລິບໜ້າ. ສະບາຍດີ.